ທີ່ຈິງແລ້ວນະ ທຸກຄົນ ທີ່ຈິງແລ້ວນະ ສາວນິດກັບສາວສຸກເນາະ ລິເລີ່ມມານຳກັນ ຊ່ອງຂອງພວກເຮົາຫັ້ນເຕີບໃຫຍ່ຕ່າງກັນ. ແມ່ນ. ບັດນີ້ຄືສາວນິດເອງກະເຮັດມາພ້ອມກັນແຫຼະ ແຕ່ກ່ອນກະປຶກສາກັນກັບສາວສຸກນີ້ແຫຼະເນາະ ປຶກສາກັນ ສ້າງຊ່ອງມາພ້ອມກັນ ຕ່າງແຕ່ວ່າການເຕີບໃຫຍ່ຊ່ອງຂອງເຮົາມັນແຕກຕ່າງກັນເນາະ ຮຽນຮູ້ກັນໄປນີ້ແຫຼະ ບາງທີແລກປ່ຽນກັນເນາະ ບາງທີໂຕໃດສາວນິດບໍ່ເປັນ ບາງທີສາວສຸກລາວເປັນ ອັນນີ້ພໍໄດ້ແລກປ່ຽນກັນໄປເນາະ ເພາະວ່າຜູ້ຕິດຕາມຂອງສາວນິດກະຢູ່ໃນເກນ 400 ເນາະ 400 ທ່ານເທົ່ານັ້ນເນາະ 400 ທ່ານ ແລະບັດນີ້ຄືສາວນິດກະບໍ່ມີແນວທາງ ແມ່ນ ແລ້ວກະບໍ່ມີພື້ນຖານ ແລ້ວກະບໍ່ມີຜູ້ຊ່ວຍ ບໍ່ມີຄວາມຮູ້ທາງດ້ານຢູທູບຫັ້ນນະ. ເປັນຄວາມໂຊກດີຂອງສາວນິດເນາະ ທີ່ວ່າໄດ້ບ່າວໂຕເລ່ເພິ່ນມາໃຫ້ຄຳແນະນຳ ແລ້ວກະມາໂປຣໂມດ ມາຊ່ວຍຊ່ອງຂອງສາວນິດໃຫ້ເຕີບໃຫຍ່ ແລ້ວກະຂອບບຸນຂອບຄຸນ FC ເໝິດທຸກຜູ້ທຸກຄົນເນາະ ບໍ່ວ່າຊິເປັນ FC ຂອງບ່າວໂຕເລ່ ຫຼືວ່ານ້ອງອອນເນາະ ທີ່ວ່າເພິ່ນມາໂປຣໂມດຊ່ອງຂອງສາວນິດ. ເຮັດຄລິບແດ່ເນາະ. ແມ່ນ ແມ່ນບໍ່? ເຮັດຄລິບແດ່ ເຮັດຄລິບລົງຕໍ່ໆ ບໍ່ແມ່ນເປັນດາວຕໍ່ໆແລ້ວບໍ່? ເພິ່ນກໍຊິມີເຮັດຄລິບຂາຍເຄື່ອງອອນລາຍແດ່ເດີທຸກຄົນ. ຈັ່ງໃດກໍຝາກເບິ່ງແດ່ເນາະ ຝາກເປັນກຳລັງໃຈໃຫ້ເພິ່ນແດ່ ແລ້ວກໍເຮັດຊ່ອງຢູທູບນຳເນາະ. ໂດຍ. ແມ່ນ ແລ້ວກໍເຮັດຊ່ອງຢູທູບນຳ. ແລ້ວສຳລັບຊ່ອງຢູທູບນີ້ ສາວສຸກຄິດວ່າແບບໃດ? ຢາກເຮັດແບບຈິງໆຈັງໆເລີຍບໍ່ ຫຼືວ່າແບບຢາກເຮັດຫຼິ້ນເຮັດຫົວຊື່ໆ? ໂອ້ ໂຕນີ້ກໍບໍ່ໄດ້ວ່າເຮັດຫຼິ້ນເຮັດຫົວເນາະ ແບບວ່າ ຄັນວ່າມັນເປັນອາຊີບກໍແມ່ນຢາກເຮັດໃຫ້ມັນເປັນອາຊີບເລີຍເນາະ. ເພາະວ່າຄືນິດເຄີຍຮູ້ແຫຼະເນາະ ເຮົາເປັນລູກຈ້າງເຂົານີ້ ໂອ້ ບໍ່ໄຫວເດີທຸກຄົນເດີ. ແມ່ນ ບໍ່ໄຫວ. ມັນຄ່ອນຂ້າງວ່າທັງໜັກ ໃຊ້ທັງແຮງກາຍ ໃຊ້ທັງມັນສະໝອງທຸກຄົນ. ແລ້ວກະເປັນລູກນ້ອງເຂົານີ້ ຊ້ຳຊິໄດ້ເງິນເຂົາບາດໜຶ່ງນີ້ກະ ຄືເຮົາເຮັດວຽກຢູ່ເອກະຊົນຄືຮູ້ນີ້ແຫຼະ ໂອ້ ແມ່ນ ຄຳເວົ້າຄຳຈາຫຍັງນີ້ ຖືກກັບແຮງກົດດັນ ແມ່ນ ແຮງກົດດັນຫຼາຍທາງເລີຍ ແຮງກົດດັນຫຼາຍທາງ. ຄັນວ່າເຮົາເຮັດມັນເຕີບໂຕໄດ້ດີ ເຮົາກະມີແຜນແບບວ່າຢາກອອກມາເຮັດຈິງໆຈັງໆ ເຮັດກັບມັນໃຫ້ເຕັມທີ່ຫັ້ນແຫຼະ. ເຮົາກະມີແຜນໄວ້ແບບນັ້ນ. ແລ້ວຄືຄັນວ່າຊິເຮັດຊ່ອງຢູທູບນີ້ ຄືດຽວນີ້ເນາະ ຊ່ອງຢູທູບຂອງສາວສຸກນີ້ ຢາກຮູ້ເນາະ ບາງທີສາວນິດຊິສາມາດຊ່ວຍສາວສຸກໄດ້ວ່າຊັ້ນຊະ. ໂດຍ. ບາງທີສາວນິດສາມາດຊ່ວຍສາວສຸກໄດ້ ພໍອັນໃດພໍຊ່ວຍ ເຮົາກໍຊ່ວຍກັນໄປເນາະ. ໂດຍ. ຕົວຢ່າງວ່າເຮັດຊ່ອງນີ້ ເຮັດຢູທູບເນາະ. ແມ່ນ. ສາວສຸກຢາກເຮັດຊ່ອງກ່ຽວກັບຫຍັງ? ກ່ຽວກັບແບບໃດ? ຄວາມໝາຍວ່າຢາກຮູ້ ກະຄິດວ່າຊິເຮັດໄປໃນແບບວ່າແນວທາງປະມານວ່າຊີວິດປະຈຳວັນນີ້ນະທຸກຄົນ. ແບບວ່າຖ່າຍຄລິບປະມານວ່າ ເຮົາເຮັດອີ່ຫຍັງແຕ່ລະມື້ຫັ້ນນະ ກ່ຽວກັບຊີວິດປະຈຳວັນເຮົາ ເຮັດກິນເຮັດຢາກ ກິນເຂົ້າກິນນ້ຳ ໄປວຽກໄປງານ ປະມານນີ້ແຫຼະ ເລີກວຽກເລີກງານມາ ເຮົາຄິດວ່າເຮັດກ່ຽວກັບຊີວິດປະຈຳວັນເຮົາ. ລິເລີ່ມເນາະ ຄັນຊິວ່າແລ້ວກະລິເລີ່ມຈາກຊີວິດປະຈຳວັນ ແມ່ນ ແຕ່ວ່າກະບໍ່ຮູ້ວ່າອະນາຄົດເບື້ອງໜ້າ ຄັນວ່າມັນຍອດວິວຊິໄປທາງໃດ ດີກວ່າ ແມ່ນ ແຕ່ວ່າເຮົາຊິພະຍາຍາມເຮັດຫຼາຍໆທາງ. ແມ່ນ ໄປໃສກະເອົາ FC ໄປນຳ ຄືກັນກັບສາວນິດທຸກມື້ນີ້ແຫຼະເນາະ ໄປໃສກະເອົາ FC ໄປນຳ. ຈັ່ງວ່າເຫັນຄືສາວນິດນີ້ແຫຼະ ເຮັດຊ່ອງຢູທູບ ຢູທູບອີ່ຫຍັງ ເຮົາກະເຮັດຄືກັນ ຕ່າງແຕ່ວ່າຊ່ອງເຮົາມັນບໍ່ຄ່ອຍແບບວ່າ ມັນບໍ່ເຕີບໂຕວ່າຊັ້ນຊະ ກະເລີຍແບບວ່າ ຢາກໃຫ້ອັນເບິ່ງສາວນິດເປັນອັນນັ້ນຊະ ເປັນແນວທາງວ່າຊັ້ນຊະ ສາວນິດເຮັດຄລິບແບບໃດອີ່ຫຍັງນະ. ກະຊຸມື້ນີ້ກະຄືເຫັນຫັ້ນແຫຼະ ກະຕິດຕາມຮັບຊົມເບິ່ງຄລິບສາວນິດຕະຫຼອດ. ເພິ່ນກະເປັນ FC ຕັວຍົງຂອງສາວນິດຢູ່ເນາະ ເບິ່ງວ່າເພິ່ນເຮັດແບບໃດແບບໃດອີ່ຫຍັງນະ. ຄືສຸກເອງກະແບບວ່າພະຍາຍາມຊອກຫາລາຍໄດ້ຫຼາຍທາງ ເພາະວ່າລາຍໄດ້ທາງດຽວມັນບໍ່ກຸ້ມຫັ້ນນະ ຄືເຮົາຮູ້ແຫຼະ ຫ້ອງເຊົ່າເຂົ້າຊື້ແບບມັນບໍ່ກຸ້ມ. ກະເລີຍຄິດວ່າຢາກອັນນີ້ແຫຼະ ທາບທາມສາວນິດນີ້ແຫຼະ ໃຫ້ສາວນິດແຫຼະບອກສອນທຸກຄົນ ໃຫ້ສາວນິດເປັນຄູວ່າຊັ້ນຊະ ບອກສອນເຮົາເນາະ ແບບໃດເຮັດແບບໃດ. ອັນນີ້ກະອາຈານກຳລັງຮຽນບໍ່ທັນຈົບເດີ ໃຫ້ເພິ່ນຖ່າຍທອດຄວາມຮູ້ໃຫ້. ສາວນິດເປັນຄູທີ່ວ່າຮຽນບໍ່ທັນຈົບເນາະ. ກະຍັງບໍ່ທັນໄດ້ເຖິງຂັ້ນນັ້ນດອກ ພຽງແຕ່ວ່າ ຄັນຊິເວົ້າແລ້ວກະແນະນຳຕື່ມໄດ້ຢູ່ ແຕ່ວ່າຖາມວ່າເກັ່ງບໍ່ ອັນນີ້ສາວນິດຍອມຮັບວ່າສາວນິດບໍ່ເກັ່ງເນາະ ບໍ່ເກັ່ງເລີຍ ແຕ່ວ່າກະຄ່ອຍເປັນຄ່ອຍໄປ ທຸກຢ່າງມັນມີການປ່ຽນແປງ ມັນມີການແກ້ໄຂ. ສາວນິດກະເປັນຄູສອນ ແຕ່ວ່າເປັນຄູສອນທີ່ຮຽນບໍ່ທັນຈົບຫັ້ນນະທຸກຄົນ ກະຍັງຊິຮຽນນຳ FC ອີກຢູ່ເນາະ ແລ້ວກະຍັງຊິຮຽນຮູ້ກັນໄປນີ້ແຫຼະ ບາງທີແລກປ່ຽນກັນເນາະ ບາງທີໂຕໃດສາວນິດບໍ່ເປັນ ບາງທີສາວສຸກລາວເປັນ ອັນນີ້ພໍໄດ້ແລກປ່ຽນກັນໄປເນາະ ເພາະວ່າ ຕັ້ງແຕ່ລິເລີ່ມນະ ສາວສຸກເປັນຄົນແບບ ຄວາມໝາຍວ່າຢາກສ້າງມານຳກັນເນາະ. ສາວສຸກເປັນຄົນແບບລິເລີ່ມສາວນິດ ທີ່ວ່າຢາກສ້າງຊ່ອງຢູທູບນະ. ແຕ່ກ່ອນສາວນິດກໍບໍ່ຮູ້ບໍ່ເປັນ ໂອ້ ບໍ່ກ້າເຮັດ ບໍ່ຊ່າງຊິເຮັດ ແຕ່ວ່າສາວສຸກຫັ້ນລາວພໍເປັນແດ່ ຕ່າງແຕ່ວ່າທິດທາງມັນຕ່າງກັນວ່າຊັ້ນຊະ. ແມ່ນ ທິດທາງຕ່າງກັນ. ເຮົາກໍຢາກເດີນສາຍນີ້ແຕ່ໃດມາ ອີກຢ່າງເຮົາກໍສ້າງຊ່ອງມາໄດ້ດົນແລ້ວເນາະ. ແມ່ນ ທີ່ຈິງແລ້ວນະທຸກຄົນ ທີ່ຈິງແລ້ວນະ ສາວນິດກັບສາວສຸກເນາະ ລິເລີ່ມມານຳກັນ. ແມ່ນ ຊ່ອງຂອງພວກເຮົາຫັ້ນເຕີບໃຫຍ່ຕ່າງກັນ. ແມ່ນ ບັດນີ້ຄືສາວນິດເອງກະເຮັດມາພ້ອມກັນແຫຼະ ແຕ່ກ່ອນກະປຶກສາກັນກັບສາວສຸກນີ້ແຫຼະເນາະ ປຶກສາກັນ ສ້າງຊ່ອງມາພ້ອມກັນ ຕ່າງແຕ່ວ່າການເຕີບໃຫຍ່ຊ່ອງຂອງເຮົາມັນແຕກຕ່າງກັນເນາະ. ເພາະວ່າຫຍັງ? ເພາະວ່າພວກເຮົາຕ່າງຄົນຕ່າງບໍ່ຮູ້ຈຸດຂອງພວກເຮົານະ ວ່າເຮົາຈະເຮັດຄລິບແບບໃດດີກວ່າ ອີ່ຫຍັງຫັ້ນນະ. ແມ່ນ ແຕ່ວ່າສາວນິດກະ ຖ້າວ່າບ່າວໂຕເລເນາະ ໄດ້ມາເຫັນຄລິບນີ້ ກະກາບຂອບບຸນຂອບຄຸນບ່າວໂຕເລອີກຄັ້ງເນາະ ທີ່ວ່າ ກະສາວນິດກະເປັນຄວາມໂຊກດີຂອງສາວນິດເນາະ ທີ່ວ່າໄດ້ບ່າວໂຕເລເພິ່ນມາໃຫ້ຄຳແນະນຳ ແລ້ວກະມາໂປຣໂມດ ມາຊ່ວຍຊ່ອງຂອງສາວນິດໃຫ້ເຕີບໃຫຍ່ ແລ້ວກະຂອບບຸນຂອບຄຸນ FC ເໝິດທຸກຜູ້ທຸກຄົນເນາະ ບໍ່ວ່າຊິເປັນ FC ຂອງບ່າວໂຕເລ ຫຼືວ່ານ້ອງອອນເນາະ ທີ່ວ່າເພິ່ນມາໂປຣໂມດຊ່ອງຂອງສາວນິດ ມື້ກ່ອນໆເນາະ ຊ່ວງຫຼັງໆນັ້ນເພິ່ນມາໂປຣໂມດຊ່ວຍສາວນິດ ເພິ່ນມາໂປຣໂມດຊ່ອງສາວນິດ ສາວນິດກະກາບຂອບບຸນຂອບຄຸນ FC ຂອງບ່າວໂຕເລ ແລ້ວກະ FC ຂອງນ້ອງອອນເໝິດສູ່ຜູ້ສູ່ຄົນເນາະ ແລ້ວກະຈົນມາເຖິງປັດຈຸບັນນີ້ເນາະ ຕອນນັ້ນຜູ້ຕິດຕາມຂອງສາວນິດກະຢູ່ໃນເກນ 400 ເນາະ 400 ທ່ານເທົ່ານັ້ນເນາະ 400 ທ່ານ ແລ້ວບັດນີ້ຄືສາວນິດກະບໍ່ມີແນວທາງ ບໍ່ມີພື້ນຖານເນາະ ແມ່ນ ແລ້ວກະບໍ່ມີພື້ນຖານ ແລ້ວກະບໍ່ມີຜູ້ຊ່ວຍ ບໍ່ມີຄວາມຮູ້ທາງດ້ານຢູທູບຫັ້ນນະ. ແລ້ວກະເລີຍໄດ້ການຊ່ວຍເຫຼືອຈາກບ່າວໂຕເລເນາະ ເພິ່ນມາ ກ່ອນອື່ນໝົດເພິ່ນກະມາເຮັດຄລິບ ເພິ່ນມາເຮັດຄລິບສາວນິດນະ ລົງຊ່ອງເພິ່ນ ແລ້ວບັດນີ້ໃນເມື່ອວ່າເພິ່ນເຮັດຄລິບຂອງສາວນິດມັນຕອບໂຈດໃນຊ່ອງເພິ່ນແລ້ວ ບັດນີ້ສາວນິດກະເລີຍ ສ່ຳວ່າແລກປ່ຽນປະສົບການກັນເນາະ ແລ້ວສາວນິດກະເລີຍໃຫ້ເພິ່ນນະຊ່ວຍສາວນິດອີກ ຊ່ວຍສາວນິດອີກແຮງເນາະ ເພິ່ນກະຊ່ວຍ ແລ້ວເພິ່ນ ຄວາມໝາຍວ່າເພິ່ນກະໄດ້ຄລິບຂອງສາວນິດ ແລ້ວສາວນິດກະໄດ້ຄວາມຮູ້ຈາກເພິ່ນນະ ແລກປ່ຽນກັນໄປເນາະ. ກະກາບຂອບບຸນຂອບຄຸນ FC ເໝິດສູ່ຜູ້ສູ່ຄົນເນາະ ທີ່ວ່າໃຫ້ການກະລຸນາເມດຕາສົງສານ ຫຼືວ່າໃຫ້ການຊ່ວຍເຫຼືອສະໜັບສະໜູນ ຊັບພອດສາວນິດພາຊົມຄົນນີ້ ຂອບບຸນຂອບຄຸນຫຼາຍໆເດີ. ຕໍ່ໄປເນາະ ກະຊິເວົ້າເລື່ອງຊ່ອງຢູທູບເນາະ ຢາກແນະນຳເພື່ອນເນາະ ອັນນີ້ແບບວ່າເຮົາກະມາໃນຈຸດ ຖາມວ່າເກັ່ງບໍ່ ສາວນິດຕອບໄດ້ເລີຍວ່າສາວນິດບໍ່ເກັ່ງເນາະ ແຕ່ວ່າກະຄ່ອຍຮຽນຮູ້ໄປ ຊ່ວງນີ້ຍັງຢູ່ໃນຊ່ວງຮຽນຮູ້ໄປເນາະ. ມີ FC ເຂົ້າມາຕຳໜິຕິຊົມ ຫຼືມາຄອມເມັນໃຫ້ສາວນິດແບບເຮັດແບບໃດ ສາວນິດກະໄປຕາມຄຳຂໍຂອງ FC ແຕ່ກະຮູ້ສຶກວ່າມັນຕອບໂຈດນະ ເຮັດຕາມຄອມເມັນຂອງ FC ຮູ້ສຶກວ່າມັນຕອບໂຈດກວ່າ ຮູ້ສຶກວ່າ ອ້າວ ຈາກທີ່ເຮົາຄິດບໍ່ອອກ ຫຼືວ່າຄິດບໍ່ໄດ້ ແຕ່ວ່າ FC ມາບອກອັນນີ້ ເຮົາກະຄິດໄດ້ຄິດອອກ ແລ້ວກະໄປຕາມນັ້ນເລີຍເນາະ. ແລ້ວຢາກແນະນຳເພື່ອນເນາະ ກະຄືເຮັດຊ່ອງຢູທູບນີ້ ຖາມວ່າງ່າຍບໍ່? ບໍ່ງ່າຍ. ແລ້ວກະຖາມວ່າຍາກບໍ່? ກະບໍ່ຍາກ ແຕ່ໃຈເຈົ້າຕ້ອງມັກ ເຈົ້າຈັ່ງເຮັດໄດ້. ໃຈມັກ ໜຶ່ງມາໃຈມັກ ສອງມາມີເວລາ ສາມມາອົດທົນ ຂະຫຍັນເນາະ. ກະຄືສາວນິດເອງກະສູ້ຊົນແຮງ ຫວ່າງກ່ອນແຮ່ງເຮັດງານປະຈຳນຳຢ່າງທີ່ຮູ້ແຫຼະ ສູ້ຊົນແຮງທຸກຄົນ. ຊ່ອງຢູທູບແດ່ ແບບວ່າ ຄືຈັ່ງຊີ້ແຫຼະ ຄືເຮົາວ່າຫັ້ນແຫຼະ ຢາກໃຫ້ນິດແນະນຳ ແລ້ວກະຄັນວ່າ FC ຂອງສາວນິດຄົນໃດຫັ້ນນະ ທີ່ແບບວ່າ ແບບພໍມີຄວາມຮູ້ເບື້ອງນີ້ກະບອກສອນໄດ້ເນາະ ເຮົາກະພ້ອມຊິແບບວ່າຮັບຄຳຕຳໜິຕິຊົມ ຫຼືແບບວ່າຢາກໃຫ້ສາວສຸກຫັ້ນເຮັດຄລິບແບບໃດ ເຮັດຄລິບກັບສາວນິດບໍ່ ຫຼືແນວໃດຫັ້ນນະ ກະແນະນຳມາເນາະ ສາວສຸກກະຊິໄປຕາມທຸກຄົນ. ຕາມຄຳຂໍຂອງ FC ໄປຕາມຄຳຂໍ ເຖິງວ່າແບບວ່າຊິບໍ່ມີເວລາສ່ຳໃດກະຢ່າ ຊິພະຍາຍາມແບບວ່າຍາດເວລາເນາະ ເພາະວ່າເຮົາກະແບບເຮົາມັກຫັ້ນນະ ເຮົາກະຢາກເດີນສາຍນີ້ແຕ່ໃດມາ ອີກຢ່າງເຮົາກະສ້າງຊ່ອງມາໄດ້ດົນແລ້ວເນາະ. ໂອເຄເນາະ ສຳລັບຊ່ອງຢູທູບກະມີແຕ່ຊິຝາກ FC ທຸກຄົນເນາະ ໄປເບິ່ງໃນ EP ຕໍ່ໄປເດີວ່າ ບາງທີສາວນິດກະຊິມາປຶກສາ ຫຼືວ່າມາແນະນຳສາວສຸກເນາະ ກ່ຽວກັບການເຮັດຄລິບ ຫຼືວ່າຕັດຕໍ່ຄລິບ ອີ່ຫຍັງທຸກຢ່າງເນາະ ວ່າຕ້ອງເຮັດແບບໃດ ອີ່ຫຍັງເພື່ອຊ່ວຍກັນວ່າຊັ້ນຊະ ເຮົາເປັນໝູ່ເປັນເພື່ອນກັນ ກະມີຫຍັງຊ່ວຍເຫຼືອກັນ ກະອັນໃດພໍຊ່ວຍກັນໄດ້ກະຊ່ວຍກັນໄປເນາະທຸກຄົນ. ຄືນີ້ແຫຼະ ສາວນິດກະບໍ່ມີຂອງຫຍັງມາຕິດໄມ້ຕິດມືມາ ຫຼືວ່າມາມີເງິນມີຄຳອີ່ຫຍັງມາຊ່ວຍເຫຼືອເພື່ອນ ແຕ່ວ່າເຮົາກະມີ ນ້ຳຈິດນ້ຳໃຈເນາະ ນ້ຳຈິດນ້ຳໃຈ ອັນໃດຊ່ວຍໄດ້ເຮົາກໍຈະຊ່ວຍ ຊ່ວຍໆກັນໄປເນາະ. ກໍຝາກເບິ່ງໃນ EP ຕໍ່ໄປເດີ ສຳລັບຄລິບເຮັດຊ່ອງຢູທູບຂອງສາວສຸກເນາະ. ດຽວສາວນິດກໍຊິມາສອນສາວສຸກກ່ຽວກັບເຮັດຊ່ອງ ຫຼືວ່າເຮັດຄລິບ ແຕ່ວ່າດຽວນີ້ສາວສຸກກໍມີຊ່ອງແລ້ວເນາະ. ໂດຍ ແມ່ນ ໂດຍ ເພາະວ່າ ມີຊ່ອງເປັນຂອງຕົວເອງ ເພາະວ່າພວກສາວນິດກັບສາວສຸກຫັ້ນສ້າງຊ່ອງມາພ້ອມກັນ ແລ້ວດຽວນີ້ສາວສຸກກໍມີຊ່ອງຂອງຕົວເອງແລ້ວ ຕ່າງແຕ່ວ່າຍັງບໍ່ມີທິດທາງ ຫຼືວ່າຍັງບໍ່ທັນມີຄວາມຮູ້ວ່າຊິເຮັດແບບໃດ ໄປໃນແນວທາງແບບໃດ ແມ່ນ ກໍຊິມາໃນການຕັດຕໍ່ກໍຍັງບໍ່ທັນເປັນເນາະ. ແມ່ນເນາະ ກໍຝາກເບິ່ງໃນ EP ຕໍ່ໄປເດີ ສຳລັບຕັດຕໍ່ອີ່ຫຍັງເນາະ ຊິຝາກໄປເປັນ EP ຕໍ່ໄປເດີ. ແລ້ວກໍຝາກໄປຕິດຕາມເບິ່ງໃນ EP ຕໍ່ໄປເນາະ ວ່າສາວນິດນີ້ຊິເປັນອາຈານທີ່ດີບໍ່ ຫຼືວ່າເປັນຄູສອນທີ່ດີບໍ່. ແຕ່ທີ່ຈິງແລ້ວເນາະ ກໍຝາກເບິ່ງແດ່ເນາະ ຝາກເບິ່ງວ່າຊ່ອງສາວສຸກນີ້ຊິໄປເຕີບໃຫຍ່ໄປທາງທິດທາງໃດເນາະ. ຈັ່ງໃດກໍຝາກ FC ທຸກຄົນເນາະ ຕິດຕາມຊ່ອງສາວສຸກແດ່ເດີ. ແລ້ວສາວນິດຊິຝາກຊ່ອງໄວ້ເນາະ ແລ້ວກໍຝາກເບິ່ງໃນ EP ຕໍ່ໄປແດ່ເດີ ເພາະວ່າສາວນິດຊິສອນສາວສຸກເຮັດກ່ຽວກັບຢູທູບເນາະ. ຖາມວ່າສາວນິດເກັ່ງບໍ່? ສາວນິດກໍບໍ່ໄດ້ເກັ່ງ ເພາະສະນັ້ນແລ້ວເຮົາຈັ່ງຕ່າງຄົນຕ່າງບໍ່ເກັ່ງເນາະ ກໍເລີຍວ່າຮຽນຮູ້ນຳກັນເນາະທຸກຄົນ ລິເລີ່ມນຳກັນເດ້. ເພາະວ່າຕັ້ງແຕ່ລິເລີ່ມຫັ້ນ ສາວນິດກັບສາວສຸກລິເລີ່ມກັນມາເນາະ ແລ້ວກໍມາຈົນໃນພັກໜຶ່ງເກືອບຊິຮອດປີ ເກືອບຊິຮອດປີ ຢຸດ ພາກັນຢຸດ ມັນທໍ້ເນາະ. ແມ່ນ ມັນທໍ້ ແລ້ວກໍແບບໜຶ່ງມາກໍເນື່ອງຈາກວ່າເຮົາບໍ່ມີທີ່ປຶກສາ ແລ້ວກໍບໍ່ມີຄວາມຮູ້ ກໍເລີຍ ແລ້ວກໍຍອດວິວກໍຄົນ ແມ່ນ ຄົນບໍ່ຮູ້ຈັກ ແລ້ວກໍອີກຢ່າງກໍເປັນຍ້ອນເວລາຂອງເຮົາແດ່ຫັ້ນແຫຼະ ກໍບໍ່ໂທດຢ່າງອື່ນເນາະ. ຄັນວ່າເຮົາເຮັດສະໝ່ຳສະເໝີນະ ໜ້າຈະໂອເຄ ແຕ່ວ່ານີ້ເຮົາກໍບໍ່ໄດ້ເຮັດສະໝ່ຳສະເໝີ ແລ້ວກໍມື້ນີ້ເນາະ ກໍຊິມາຈູງແຂນກັນຍ່າງວ່າຊັ້ນຊະ ມາຈູງແຂນກັນຍ່າງເນາະ ກັບສາວສຸກ. ກໍບໍ່ຮູ້ດອກວ່າອະນາຄົດເບື້ອງໜ້າເນາະ ວ່າຊ່ອງສາວສຸກນີ້ຊິເຕີບໃຫຍ່ບໍ່ ຫຼືວ່າຊິໄປແນວໃດ ລາວຊິໄປນຳກັນກັບສາວນິດບໍ່ ຫຼືວ່າຊິປະໃຫ້ສາວນິດໄປຄົນດຽວ ຫຼືວ່າລາວຊິໄປກ່ອນສາວນິດເນາະ. ອັນນີ້ເຮົາກໍບໍ່ຮູ້ເດີ FC ຈັ່ງໃດກໍຝາກເບິ່ງເນາະ ຝາກຕິດຕາມ. ແຕ່ວ່າຕອນນີ້ຫັ້ນ ສາວນິດກໍຊິຊ່ວຍ ເພື່ອໃຫ້ມີລາຍໄດ້ເສີມນຳກັນວ່າຊັ້ນຊະ. ຄືທຸກມື້ນີ້ສາວນິດກໍຍັງບໍ່ທັນມີລາຍໄດ້ຈາກຢູທູບເດີທຸກຄົນ ບໍ່ທັນມີລາຍໄດ້ຈາກຢູທູບເນາະ ເພາະວ່າຕອນນີ້ຍັງກອກຂໍ້ມູນພາສີຢູ່ ກໍຍັງບໍ່ທັນມີລາຍໄດ້ຈາກຢູທູບເທື່ອ. ແຕ່ເຮົາກໍພໍມີແນວທາງໃຫ້ກັບເຮົາເອງຢູ່ປະມານໜຶ່ງເນາະ ໜ້ອຍໜຶ່ງ. ແລ້ວກໍມື້ນີ້ຫັ້ນຊິມາຈູງແຂນກັນຍ່າງເນາະ ຖາມວ່າເກັ່ງບໍ່ ກໍຍັງບໍ່ເກັ່ງເດີ ແຕ່ວ່າມາຈູງແຂນກັນວ່າຊັ້ນຊະ ມາຊ່ວຍກັນ ມາຊ່ວຍຜັກດັນກັນເນາະ. ກໍຝາກເບິ່ງໃນ EP ຕໍ່ໄປເດີ ວ່າສາວນິດຊິສອນສາວສຸກມາໄດ້ສ່ຳໃດ ແລ້ວກໍສາວນິດຊິ ກໍຄວາມຮູ້ທັງໝົດເນາະ ສາວນິດກໍຊິສອນໝູ່ໃຫ້ໝົດເລີຍ ແບບບໍ່ມີການປິດບັງກັນເລີຍ ໝົດເປືອກເລີຍເນາະ. ແມ່ນ ໝົດເປືອກເລີຍ. ກະແລ້ວຖ້າວ່າສອນແລ້ວເນາະ ສ່ວນທີ່ເຫຼືອແມ່ນສາວສຸກລາວກະຈະຈັດການໃນຊ່ອງຂອງລາວເອງນະທຸກຄົນ. ຈັ່ງໃດກະຝາກຕິດຕາມຊ່ອງສາວສຸກ ແລ້ວກະຝາກຕິດຕາມໃນ EP ຕໍ່ໄປແດ່ເດີ ວ່າສາວນິດນັ້ນຊິເປັນອາຈານສາວສຸກໄດ້ບໍ່ເນາະ ຫຼືວ່າຊິເປັນນັກຮຽນສາວສຸກຊ້ຳກໍບໍ່ຈັກ. ຈັ່ງໃດກະຝາກ FC ທຸກຄົນເນາະ ໄປຕິດຕາມໃນຊ່ອງ ໃນ EP ຕໍ່ໄປເດີ. ສຳລັບ EP ນີ້ເຮົາກະຄ່ອນຂ້າງວ່າຍາວແລ້ວເນາະ. ແມ່ນໆ ສຳລັບຄລິບນີ້ເນາະ ນິດກະຊິບໍ່ມີຫຍັງຫຼາຍ ແລ້ວກະມາ ຢ່າງທີ່ເຫັນແຫຼະ ມາທາບທາມເລື່ອງລາວການເປັນຢູ່ຂອງເພື່ອນເປັນຈັ່ງໃດແດ່ ໂດຍ ເນາະ. ແລ້ວກະຢ່າງທີ່ຮູ້ກັນມາເນາະ ແລ້ວສຳລັບຄລິບນີ້ ສາວນິດກັບສາວສຸກກະຊິໄດ້ຂໍໂຕຈົບໄປພຽງເທົ່ານີ້. ຫວັງວ່າຄລິບນີ້ຊິມີປະໂຫຍດ ແລະກະມີສາລະຕໍ່ FC ໝົດສູ່ຜູ້ສູ່ຄົນ. ແລ້ວພໍ້ກັນໃໝ່ໃນຄລິບຕໍ່ໄປເດີ. ບາຍບາຍ.